ປະເທດລາວເປັນປະເທດທີ່ອຸດົມສົມບູນ, ຊັບໃນດິນສິນໃນນ້ຳຫຼາຍທີ່ສຸດ. ອັນນີ້ຄືກະເສດຕະກອນໃນປະເທດລາວແທ້ໆ. ອັນນີ້ຄືພາບບັນຍາກາດເນາະ, ສວນກ້ວຍຂອງຄົນຈີນມາເຮັດຢູ່ໃນປະເທດລາວ ແລ້ວສົ່ງອອກໄປປະເທດຈີນ. ອັນນີ້ຄືການສຳປະທານຂອງຄົນຈີນມາສຳປະທານທີ່ດິນໃນປະເທດລາວ ແລ້ວຫຼັງຈາກນັ້ນເຂົາປູກກ້ວຍ ປູກແຕງໂມ ປູກມັນສຳປະຫຼັງໃສ່. ໂອ້ຍ ເງິນທອງເນາະ ຄືຊິຫຼາຍແຮງພີ່ນ້ອງ. ລາຍຮັບລາຍຈ່າຍເປັນຈັ່ງໃດ ທຸກຄົນລອງຄອມເມັນກັນມາເບິ່ງແດ່. ນີ້ກໍຄືມຸມມອງຂອງນ້ອງຄົນໜຶ່ງທີ່ລາວໃຊ້ເຟສບຸກຊື່ວ່າປົງສະຕາຍ. ລາວໄດ້ອອກມາເວົ້າເຖິງເລື່ອງຄົນຈີນມາເຮັດສວນກ້ວຍຢູ່ປະເທດລາວ ແລ້ວເອົາໄປຂາຍຢູ່ປະເທດຈີນ. ໃນລັກສະນະການເວົ້າຂອງລາວນີ້ ຄ້າຍຄືກັບວ່າຄົນຈີນນີ້ລວຍບໍ່ໄຫວແລ້ວ ສ່ວນຄົນລາວນີ້ກໍຄືຊິທຸກຄືເກົ່າ. ແຕ່ເຖິງຢ່າງໃດກໍຕາມເນາະທຸກຄົນ, ທຸກເລື່ອງນີ້ມີໄດ້ກໍຕ້ອງມີເສຍ ແລະ ມີເສຍກໍຕ້ອງມີໄດ້ເນາະທຸກຄົນ. ໃນເມື່ອຄົນຈີນນີ້ມາເຮັດສວນກ້ວຍຢູ່ລາວ, ສິ່ງທີ່ຄົນລາວທີ່ໄດ້ຈາກຄົນຈີນກໍຄືໄດ້ໄປເປັນລູກນ້ອງເຂົາ, ແລ້ວເຮົາກໍມີວຽກເຮັດງານທຳ, ກໍຄືໄດ້ເງິນເດືອນຈາກເຂົາ, ເຂົາໃຊ້ເຮັດຫຍັງກໍເຮັດ, ເຂົາໃຊ້ໃຫ້ໃສ່ປຸ໋ຍກໍໃສ່, ເຂົາໃຊ້ໃຫ້ຕັດກໍຕັດຕາມເຂົາ. ອັນນີ້ຄືລາຍໄດ້ທີ່ຄົນລາວເຮົາໄດ້ຈາກຄົນຈີນທີ່ມາເຮັດສວນກ້ວຍຢູ່ລາວເຮົາ, ກໍຄືເວົ້າງ່າຍໆ ຄືໄດ້ມີວຽກເຮັດງານທຳນັ້ນເອງ ດີກວ່າຢູ່ຊື່ໆ. ສ່ວນຜົນເສຍມັນກໍຄືໄດ້ຮັບຜົນກະທົບຈາກມົນລະພິດຕ່າງໆນະທຸກຄົນ. ການທີ່ເຂົາມາເຮັດສວນກ້ວຍຢູ່ບ້ານເຮົານີ້ ບາງສວນບາງບໍລິສັດກໍດີດອກເນາະທຸກຄົນ, ແຕ່ວ່າບາງສວນບາງບໍລິສັດກໍໃຊ້ສານເຄມີ ໃຊ້ສານປົນເປື້ອນ ໂດຍທີ່ບໍ່ຄຳນຶງເຖິງສິ່ງແວດລ້ອມ ແລະກໍບໍ່ຄຳນຶງເຖິງຊີວິດມະນຸດຂອງເຮົາດ້ວຍກັນ ທີ່ໃຊ້ຊີວິດຢູ່ແຖວບໍລິເວນໃກ້ຄຽງນັ້ນ ໄດ້ຮັບຜົນກະທົບ. ຄືຕົວຢ່າງຂ່າວນີ້ນີ້ ສວນກ້ວຍຢູ່ໃນແຂວງໄຊຍະບູລີນີ້ ປະຊາຊົນໄດ້ຮັບຜົນກະທົບ ເຮັດໃຫ້ເປັນຂ່າວໂດ່ງດັງຈົນຮອດປະເທດໄທທຸກຄົນ. ໄປເບິ່ງຄລິບກັນເລີຍທຸກຄົນ. ล่าสุดนี้รัฐบาลลาวได้ออกมาสั่งให้ห้าบริษัท หยุดการเพาะปลูกกล้วยพื้นที่มากกว่า 3,000 ไร่ เนื่องจากขัดกับระเบียบด้านการใช้สารเคมี นางแสงทอง เพ็งดี หัวหน้าฝ่ายสนับสนุนการเกษตรและสหกรณ์ของแขวงไซยบุรีบอกครับว่า ทางการท้องถิ่นมีคำสั่งให้ห้าบริษัทยุติการปลูกกล้วย และย้ายต้นกล้วยทั้งหมดออกจากพื้นที่เพาะปลูกขนาดกว่า 3,750 ไร่ หลังตรวจพบว่าไม่ปฏิบัติตามกฎระเบียบของทางการ ในเรื่องการใช้สารเคมีและปุ๋ยครับ โดยในจำนวนนี้สี่บริษัทได้รับการสนับสนุนจากนักธุรกิจจีน และอีกหนึ่งแห่งเป็นบริษัทของลาวเองครับ ทางการไซยบุรีหวังครับว่าทั้งห้าบริษัทจะดำเนินการแล้วเสร็จภายในเดือนพฤษภาคมนี้ แต่เพื่อให้ความเป็นธรรม ทางการจึงอนุญาตให้พวกเขาสามารถปลูกพืชและผลไม้ชนิดอื่นทดแทนได้ แต่จะเริ่มได้ก็ต่อเมื่อย้ายต้นกล้วยออกจากสวนทั้งหมดแล้ว และที่สำคัญเกษตรกรจะต้องไม่ใช้สารเคมีอันตรายมากเกินไป และใช้ปุ๋ยอินทรีย์แบบที่เจ้าหน้าที่อนุมัติเท่านั้นครับ ปัจจุบันบริษัทจีนเข้ามาลงทุนในลาวแล้วมากกว่า 764 โครงการ ทั้งในด้านเหมืองแร่ การเกษตร การท่องเที่ยว คิดเป็นมูลค่ากว่า 7,000 ล้านดอลลาร์ครับ โดย 552 โครงการเป็นการลงทุนจากจีนล้วนๆ ส่วนอีก 212 โครงการเป็นการร่ວมทุนระหว่างจีนกับลาวครับ ນີ້ກໍເປັນໜຶ່ງຕົວຢ່າງທີ່ໄດ້ຮັບຜົນກະທົບຈາກສວນກ້ວຍຈີນທີ່ມາລົງທຶນຢູ່ປະເທດລາວເຮົາ. ແມ່ນຢູ່ ຕອນທີ່ເພິ່ນເຊັນສັນຍາກັບພັກກັບລັດ ກໍວ່າຊິເຮັດ ວ່າຊິປະຕິບັດຕາມເງື່ອນໄຂຈັ່ງຊັ້ນຈັ່ງຊີ້, ແຕ່ວ່າຈັນຍາບັນຂອງເຂົາມັນບໍ່ມີ. ບາງຄົນເຮັດໄປເລີຍໂດຍທີ່ບໍ່ຄຳນຶງເຖິງພໍ່ແມ່ພີ່ນ້ອງປະຊາຊົນຢູ່ບ້ານເຮົາເນາະທຸກຄົນ, ເພາະວ່າບໍ່ແມ່ນບ້ານເກີດຂອງເຂົາເດ້, ຢາກເຮັດແນວໃດກໍເຮັດແຫຼະ. ແລ້ວສຸດທ້າຍຜົນຕາມມາກໍຄືແບບນີ້ແຫຼະທຸກຄົນ.